ກາບສະບາຍດີພໍ່ແມ່ພີ່ນ້ອງ ມາພົບມາພໍ້ກັບຊ່ອງແມ່ໂຕເຊນອີກແລ້ວເນາະ. ມື້ນີ້ເຮົາກໍຢູ່ເຮືອນ ຊິໄດ້ພາແມ່ຕູ້ເພິ່ນໄປກວດເນາະ ເພາະວ່າເພິ່ນບໍ່ສະບາຍ ເຈັບອອດໆແອດໆເນາະ. ເພິ່ນກໍກຽມຮຽບຮ້ອຍແລ້ວເນາະ ຊິພາເພິ່ນໄປແລ້ວ ບັດນີ້ໄປຫາໝໍກ່ອນ. ຕອນນີ້ກໍມາຮອດໄຮ່ຮອດນາແລ້ວເນາະ ຈົນຄ່ຳວ່າລູກເກາະ ໂຕເຊນກໍມົວເມົາແທ້ອັນນີ້. ນີ້ກໍໃບກວດແມ່ຕູ້ເພິ່ນເນາະ ເບິດໄປ 500,000 ປາຍ ຫຼາຍຢ່າງ ມີແຕ່ພະຍາດມາໂຮມເນາະ ເຖົ້າໂອມາເລີຍ. ເຈັບຈ້ຳ. ໂດຍ ອີຫຍັງລູກ ອີຫຍັງ? ເອີຍ ເຈັບຈ້ຳ. ກິນອີສັງນະ? ຮະ? ຖາມແມ່ຕູ້ນີ້ລູກ ໂຕເອີຍ ເຈົ້າໄປກວດເປັນແນວໃດຫະລູກ? ເນາະ ຫຼາຍຢ່າງ ເປັນ ນີ້ຄືຖົງບີເນາະ ແລ້ວກໍນ້ຳຂັງເຍື່ອຫຸ້ມປອດເບື້ອງຊ້າຍພຸ້ນນະ ແລ້ວກໍເລືອດຈາງແດ່ແມ່ຕູ້ກະ ຜົນກວດຂອງແມ່ຕູ້ ຫຼາຍຢ່າງ ຈັກອີຫຍັງອີຫຍາເນາະ. ແມ່ໄປແຕ່ເຊົ້າໆ ໂຕເຊນເພິ່ນກໍຢາກກິນນົມບໍ່ລູກບໍ່? ໂຕເຊນໄຫ້ບໍ່ລູກ? ເຊນໄຫ້ບໍ່? ບໍ່ສົນໃຈອີກ ອ່ານໃຫ້ແມ່ຟັງຢູ່ຫະ. ແມ່ຕູ້ເປັນຫຍັງແມ່ຕູ້ນີ້ຫື? ແມ່ຕູ້ເປັນຫຼາຍໂລກແທ້ນີ້ສະລຸ. ໂອ້ ແມ່ຕູ້ນີ້ ອີຫຍັງກໍມາໂຮມເບິດເນາະລູກເນາະ. ແມ່ຕູ້ກິນເຂົ້າກິນເນາະ ມາແຕ່ໄປກວດໄປຫາໝໍ ເພິ່ນກິນເຂົ້າກິນນ້ຳ. ແມ່ມືແມ່ຕູ້ເພິ່ນກະເນາະ ເບິ່ງແດ່ ຈ່ອຍໄວ້ແຫຼະ ຍໍຂຶ້ນຫວີຜົມຫວີຫຍັງກໍບໍ່ໄດ້ ແມ່ຕູ້ນີ້ນະ ຊິອັນນຸ່ງເສື້ອກໍຍາກແລ້ວ. ໂຕເຊນ ນວດໃຫ້ແມ່ຕູ້ລູກ ນວດ. ອໍ ມືແມ່ຕູ້ເປັນຫຍັງນີ້ຫະ? ນະ ຢຽດກໍບໍ່ໄດ້ຊ້ຳແບບນີ້ເລີຍ. ຊິລຸກຊິຍ່າງແຕ່ລະມື້ກະຄ່ອຍລຸກ. ໂດຍ ນັບຢ່າ ໜຶ່ງ ສອງ ສາມ ບອກແມ່ຕູ້ໄປ ຕູ້ເອີຍ ເຊົາໄວໆແດ່. ເອີ ເຊົາໄວໆ. ແຂນເພິ່ນກໍຈ່ອຍຊ້ຳແມ່ຕູ້. ໂດຍ ໜຶ່ງ ນັບໜຶ່ງໄວ້ ສອງ ກິນເຂົ້າກິນນ້ຳແລ້ວ ແມ່ຕູ້ກໍຊິໄດ້ເມືອເຮືອນເນາະ ເມືອນອນຢູ່ເຮືອນ. ຢ່າເຮັດລູກ ແມ່ຕູ້ເຈັບເດ້ລູກເອີຍນະ ຕູ້ຢຽດຄືເຈົ້າບໍ່ໄດ້. ນຸ່ງເສື້ອກໍຍາກເນາະ ກິນເຂົ້າກິນນ້ຳ ຫວີຜົມກໍມີແຕ່ລູກແຕ່ຫຼານ ມີແຕ່ລູກແຕ່ຫຼານຫວີໃຫ້ ວ່າລູກບໍ່? ເດີຍ ໝານ້ອຍເອີຍ ນວດໃຫ້ແມ່ຕູ້ລູກ ນວດໃຫ້ແມ່ຕູ້. ເຈັບ ເຈັບ ລູກ ແມ່ຕູ້ເຈັບ ເຮັດແຮງຫຼາຍ. ອາຈຸຍ ເອີຍ ເກັ່ງແທ້ ມັນຍັງເຮັດຫຍັງ? ງົງຕົວບໍ່ເຈັບເນາະ. ວ່າຫັ້ນ ພື້ນໆ ໂອ້ຍ ຫົວຄັກແທ້ນີ້ ກັບແມ່ເຖົ້າເພິ່ນ ພາແມ່ເຖົ້າເພິ່ນໄປກວດມື້ນີ້ກະ ໝໍກໍບໍ່ໄດ້ເອົາຢາໃຫ້ເນາະ ໝໍແນະນຳໃຫ້ໄປກວດຢູ່ແຂວງຕື່ມພຸ້ນນະ. ໄປກວດເສຍເງິນ ແຕ່ວ່າຍັງບໍ່ໄດ້ຢາ ໄປກວດອີກຮອບໜຶ່ງພຸ້ນນະ. ໂຕເຊນກໍຖ້າແມ່ຢູ່ນາຕິລູກ ໂຕເຊນບໍ່ໄດ້ໄຫ້ລະວ່າ ຖ້າແມ່ຢູ່ນານະ. ແມ່ ມືແມ່ຕູ້ເພິ່ນກໍເນາະ ຈົງມາແຫຼະ ຊິຫວີຜົມ ແລ້ວກະຊິຫວີຜົມ ນຸ່ງເສື້ອກໍຍາກ ແຕ່ລະມື້ຊິລຸກ ປັ້ນກິນເຂົ້າກໍຍາກຢູ່ແລ້ວ. ແໝ ອັກແພງແມ່ຕູ້ໄວ້ລູກ ໄວ້ແພງແມ່ຕູ້ ກອດແມ່ຕູ້ແດ່ລູກ ແພງແມ່ຕູ້ແດ່ ໃຫ້ແມ່ຕູ້ແພງແດ່ ແພງແມ່ຕູ້ແດ່ລູກ ກອດແມ່ຕູ້ລູກ ຕູ້ແດ່. ໂອ້ ແພງ ຈຸບແກ້ມກ່ອນແຫຼະ. ກ່ອນຈົບຄລິບ ເຮົາກະຂໍຂອບໃຈທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຊ່ອງແມ່ໂຕເຊນ ກະຂໍໃຫ້ທຸກຄົນຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບເນາະ. ສະບາຍດີ ໂຕເຊນ ບາຍບາຍ ຈຸບບາຍລູກ ຈຸບບາຍ.